ສະບາຍດີ ສະບາຍດີເບິດທຸກຜູ້ທຸກຄົນ ມາເຂົ້າສວນໝາກເຜັດນຳກັນອີກແລ້ວ. ຂອບອົກຂອບໃຈທີ່ກົດໄລ ຊັບສະໄຄຣບ໌ ຢູທູບເດີຊຸມເຈົ້າເດີ. ຕອນເຊົ້າກະຊິປະມານນີ້ລະ ບັນຍາກາດອ້ອມໆບ້ານ ໂລເຄຊັນແຖວຂ້ອຍຢູ່ກະຊິປະມານນີ້ລະຊຸມເຈົ້າ. ກະບໍ່ໄດ້ບີຊີປານໃດຫັ້ນນາ ແຕ່ກະຊິປະມານນີ້ວ່າຊັ້ນຊະ. ງາມບໍ່ຊຸມເຈົ້າ? ຜູ້ໃດວ່າງາມ? ຍັງອອກດອກອອກໝາກເຕັມຢູ່ເດ້ຊຸມເຈົ້າເອີຍ. ເຮົາກະຊິມາເດັດ ເພາະເຮົາປູກກິນໝາກ ເຮົາຕ້ອງເດັດໃບເດີຊຸມເຈົ້າເດີ. ຫຼາຍໆຄລິບທີ່ຂ້ອຍເອົາລົງໄປ ຂ້ອຍກະບອກ ເວລາເຮົາປູກກິນໝາກຕ້ອງເດັດໃບ. ຄັນເຮົາປູກກິນໃບ ເຮົາກະຕ້ອງບົວລະບັດໃຫ້ດີໆຫັ້ນນາ ວ່າຊັ້ນຊະ. ຂ້ອຍກະບໍ່ແມ່ນຊິຮູ້ເບິດທຸກຢ່າງດອກຊຸມເຈົ້າ ຮຽນໄປນຳ ເຮັດໄປນຳຫັ້ນນາ. ແລ້ວກະເຈົ້າຂອງເຮັດໄດ້ ແລ້ວກະມາແບ່ງປັນໃຫ້ຜູ້ເພິ່ນບໍ່ຮູ້ ຫຼືວ່າເພິ່ນຮູ້ກວ່າເຮົາ ກະມາແນະນຳກັນກະໄດ້ເດີຊຸມເຈົ້າ ບໍ່ເປັນຫຍັງຫັ້ນນາ. ຂໍຄຳແນະນຳຕິຊົມໄດ້. ອັນນີ້ເປັນຕົ້ນໝາກເຜັດຂ້າງເບື້ອງນີ້ວ່າຊັ້ນຊະ. ເພາະວ່າຂ້ອຍມີສາມແຖວ ໜ້າບ້ານຈະມີສອງແຖວ ຫຼັງບ້ານຈະມີແຖວໜຶ່ງຫັ້ນນະ. ແຕ່ຫຼັງບ້ານນີ້ຈະຫຼາຍກວ່າໜ້າບ້ານ. ໜ້າບ້ານນີ້ເຮົາໃສ່ຕາມບລັອກທີ່ຂ້ອຍເຮັດໃຫ້ອັນນັ້ນເລີຍຫັ້ນນະ. ເພາະວ່າເຮົາເຮັດໃຫ້ມັນງາມ ແລ້ວເຮົາກະມາຕັ້ງຕົ້ນໝາກເຜັດໃສ່ ໃຫ້ມັນງາມ ໃຫ້ມັນເປັນຄືດອກໄມ້ຫັ້ນນະຊຸມເຈົ້າ. ໃຊ້ພື້ນທີ່ໃຫ້ເປັນປະໂຫຍດ ນີ້ແຫຼະ. ແຕ່ລະມື້ແຕ່ລະເວັນ ກະຊິມາຊົມສວນ ມາກວາຍກ້ອງໃຫ້ຊຸມເຈົ້າເບິ່ງ. ຂອບອົກຂອບໃຈຫຼາຍໆ ທີ່ເຂົ້າມາໃຫ້ກຳລັງໃຈກັນ ມາຕິດຕາມກັນ. ບັນຍາກາດຍາມເຊົ້າກະຊິມີສຽງນົກສຽງໜູຮ້ອງຊີ້ລະຊຸມເຈົ້າ. ກໍມັນຫັ້ນນະ ກະເລີຍມາກວາຍກ້ອງ ຊິເອົາລົງຢູທູບ. ຢູທູບກະຄືຊິເມື່ອຍລະບໍ່ຈັກເນາະ ເຫັນແຕ່ຕົ້ນໝາກເຜັດຍາຍນີ້ວ່າຊັ້ນນາ. ນີ້ລະຄວາມສຸກເລັກໆນ້ອຍໆ ກະມາໃຫ້ຊຸມເຈົ້າເບິ່ງຫັ້ນນະ ໃຫ້ຊຸມເຈົ້າສະອອນ. ຂ້ອຍສະອອນ ຂ້ອຍກະເລີຍເອົາລົງຢູທູບເກັບໄວ້ ຊຸມເຈົ້າເອີຍ. ບໍ່ມີຫຍັງຫຼາຍ. ຄັນຢູ່ລັດຮ້ອນນີ້ ໂອ້ຍ ກິນຕະຫຼອດເລີຍຊຸມເຈົ້າ. ປູກໃສ່ຖັງນີ້ນະ ແລ້ວເຮົາກະເບິ່ງມັນຫັ້ນນະ ວ່າຊັ້ນຊະ ເບິ່ງເປັນດອກເປັນໝາກ ແຕ່ເຫງົ້າຈົນຮອດປາຍໄດ໋ຊຸມເຈົ້າ. ຜູ້ໃດຢາກໄດ້ອັນນັ້ນກະເຂົ້າໄປເບິ່ງເນາະ ວ່າຂ້ອຍເຮັດແນວໃດແດ່ຫັ້ນນະ. ຢ່າລືມ ຄືຂ້ອຍວ່າຫັ້ນແຫຼະ ປູກກິນໝາກຕ້ອງເດັດໃບເດີຊຸມເຈົ້າເດີ. ເຮັດດີໆເດີ ຈັ່ງຊິດົກຈັ່ງຊີ້. ມີປຸຍຄອກກະໃສ່ປຸຍຄອກລົງໄປໂລດ. ນີ້ ກະຊິງາມແບບນີ້ລະ. ຂອບອົກຂອບໃຈເດີ ທີ່ເຂົ້າມາຕິດຕາມກັນເດີ. ບາຍບາຍ.